ທ່ານຜູ້ຟັງທີ່ເຄົາລົບ, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ຈະໄຂຂຶ້ນຢ່າງເປັນທາງການໃນຕອນເຊົ້າມື້ນີ້ທີ່ນະຄອນຫຼວງຮ່າໂນ້ຍ. ນີ້ແມ່ນເຫດການທີ່ສຳຄັນສຳລັບພັກ, ລັດ ແລະ ປະຊາຊົນຫວຽດນາມ, ເປັນເຫດການການເມືອງທີ່ມີຄວາມໝາຍຢ່າງຍິ່ງ, ຕັດສິນຕໍ່ອະນາຄົດການພັດທະນາຂອງຫວຽດນາມໃນສັກກະລາດໃໝ່. ກອງປະຊຸມໃຫຍ່ຄັ້ງນີ້ບໍ່ພຽງແຕ່ເປັນການສະຫຼຸບເສັ້ນທາງການພັດທະນາໃນ 5 ປີຜ່ານມາ, ກຳນົດເປົ້າໝາຍ ແລະ ໜ້າທີ່ໃນ 5 ປີຕໍ່ໜ້າເທົ່ານັ້ນ, ຫາກຍັງຈະກຳນົດແນວຄິດຍຸດທະສາດ, ວິໄສທັດ ແລະ ທິດທາງການພັດທະນາປະເທດຊາດ ຈົນເຖິງກາງສະຕະວັດທີ 21. ນັບແຕ່ມື້ສ້າງຕັ້ງໃນປີ 1930 ມາເຖິງປັດຈຸບັນ, ພັກຄອມມູນິດຫວຽດນາມໄດ້ຈັດຕັ້ງກອງປະຊຸມໃຫຍ່ຜູ້ແທນທົ່ວປະເທດຂອງພັກຄອມມູນິດຫວຽດນາມມາແລ້ວ 13 ຄັ້ງ. ແຕ່ລະສະໄໝຂອງກອງປະຊຸມໃຫຍ່ລ້ວນແຕ່ຕິດພັນກັບໜ້າທີ່ການເມືອງທີ່ແຕກຕ່າງກັນ, ເຊິ່ງລ້ວນແຕ່ແມ່ນຂີດໝາຍສຳຄັນແຫ່ງການເຕີບໃຫຍ່ຂະຫຍາຍຕົວຂອງພັກ ແລະ ປະເທດຊາດຫວຽດນາມ. ກອງປະຊຸມໃຫຍ່ຄັ້ງນີ້ຈະໄດ້ປຶກສາຫາລື ແລະ ຮັບຮອງເອົາບັນດາເອກະສານທີ່ສຳຄັນ ເປັນຕົ້ນ ບົດລາຍງານການເມືອງຂອງຄະນະບໍລິຫານງານສູນກາງພັກສະໄໝທີ 13, ບົດລາຍງານການສະຫຼຸບບາງບັນຫາດ້ານທິດສະດີ ແລະ ພຶດຕິກຳ ກ່ຽວກັບການກຳນົດທິດສັງຄົມນິຍົມໃນໄລຍະ 40 ປີຜ່ານມາຂອງພັກຄອມມູນິດຫວຽດນາມ, ບົດລາຍງານ 15 ປີແຫ່ງການປະຕິບັດກົດລະບຽບພັກ ນັບແຕ່ 2021 ຫາ 2025 ແລະ ການປັບປຸງເພີ່ມຕື່ມຕໍ່ກົດລະບຽບດັ່ງກ່າວ, ບົດສຳຫຼວດການຊີ້ນຳຂອງຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມສະໄໝທີ 13. ພ້ອມນີ້, ກອງປະຊຸມໃຫຍ່ຍັງຈະໄດ້ເລືອກຕັ້ງເອົາຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມສະໄໝທີ 14 ຕື່ມອີກ. ທ່ານ ຟາມ ມິງຈຽນ ອຸປະທູດຊົ່ວຄາວສະຖານທູດຫວຽດນາມປະຈຳລາວ ໄດ້ຍົກໃຫ້ເຫັນໝາກຜົນແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 13 ຂອງພັກຄອມມູນິດຫວຽດນາມວ່າ, ໝາກຜົນພົ້ນເດັ່ນທີ່ຫວຽດນາມສາມາດຍາດໄດ້ໃນຊຸມປີຜ່ານມາ ແມ່ນດ້ານເສດຖະກິດ, ຮັກສາສະຖຽນລະພາບເສດຖະກິດມະຫາພາກ, ຄວບຄຸມອັດຕາເງິນເຟີ້, ໜີ້ສາທາລະນະ ແລະ ການຂາດດຸນງົບປະມານ, ຊ່ວຍໃຫ້ການຄ້າເກີນດຸນໃນລະດັບສູງຢ່າງຕໍ່ເນື່ອງ. ອັດຕາການເຕີບໂຕຂອງລວມຍອດຜະລິດຕະພັນພາຍໃນ ຫຼື GDP ນັບແຕ່ 2021 ຫາ 2025 ສະເລ່ຍບັນລຸປະມານ 6,3 ສ່ວນຮ້ອຍຕໍ່ປີ, ຈັດຢູ່ໃນກຸ່ມເຕີບໂຕສູງອັນດັບຕົ້ນໆຂອງໂລກ. GDP ໃນປີ 2025 ບັນລຸໄດ້ຫຼາຍກວ່າ 510 ຕື້ໂດລາ. ລາຍຮັບສະເລ່ຍຕໍ່ຫົວຄົນໄດ້ຮັບປະມານ 5,000 ໂດລາຕໍ່ປີ, ເຮັດໃຫ້ຫວຽດນາມກາຍເປັນປະເທດທີ່ມີລາຍຮັບສະເລ່ຍສູງ. ຄຸນນະພາບຂອງການເຕີບໂຕໄດ້ຮັບການປັບປຸງ. ໂຄງປະກອບເສດຖະກິດຫັນປ່ຽນໄປໃນທາງບວກຕາມທິດທັນສະໄໝ. ເມື່ອອັດຕາສ່ວນຂອງອຸດສາຫະກຳ ແລະ ການບໍລິການເພີ່ມຂຶ້ນ, ຫຼາຍໂຄງການ ແລະ ອົງການຈັດຕັ້ງເສດຖະກິດທີ່ອ່ອນແອ ແລະ ຄົງຄ້າງມາເປັນເວລາດົນນານໄດ້ຮັບການແກ້ໄຂ. ໂຄງລ່າງພື້ນຖານໄດ້ຮັບການລົງທຶນຢ່າງເປັນລະບົບ. ຂະແໜງເສດຖະກິດເອກະຊົນນັບມື້ນັບໄດ້ຮັບການສ້າງເງື່ອນໄຂໃຫ້ມີການຂະຫຍາຍຕົວ, ກາຍເປັນກຳລັງຂັບເຄື່ອນທີ່ສຳຄັນຂອງພື້ນຖານເສດຖະກິດ ດ້ວຍການສ້າງຕັ້ງກຸ່ມບໍລິສັດເອກະຊົນຂະໜາດໃຫຍ່ຈຳນວນໜຶ່ງ ທີ່ມີຄວາມສາມາດພຽງພໍໃນການແຂ່ງຂັນລະດັບສາກົນ. ຊີວິດການເປັນຢູ່ດ້ານວັດຖຸ ແລະ ຈິດໃຈຂອງປະຊາຊົນໄດ້ຮັບການປົວແປງຢ່າງຈະແຈ້ງ. ອັດຕາຄວາມທຸກຍາກໄດ້ຫຼຸດລົງຢ່າງແຮງຈາກ 4,4 ສ່ວນຮ້ອຍໃນປີ 2021 ເຫຼືອ 1,3 ສ່ວນຮ້ອຍໃນປີ 2025. ຫວຽດນາມກໍໄດ້ສຳເລັດຄາດໝາຍ ແລະ ບໍ່ປະໃຫ້ຜູ້ໃດຢູ່ໃນເບື້ອງຫຼັງ. ລະບົບສາທາລະນະສຸກກໍໄດ້ມີການພັດທະນາຢ່າງຕັ້ງໜ້າ. ຫວຽດນາມສາມາດຄວບຄຸມຢ່າງມີປະສິດທິຜົນບັນດາພະຍາດ ແລະ ເປັນເຈົ້າຂອງບັນຊາຫຼາຍເຕັກໂນໂລຊີດ້ານແພດສາດທີ່ກ້າວໜ້າ. ຫວຽດນາມໄດ້ປະຕິບັດຢ່າງສະເໝີຕົ້ນສະເໝີປາຍແນວທາງການຕ່າງປະເທດທີ່ເປັນເອກະລາດ, ເປັນເຈົ້າຕົນເອງ, ສັນຕິພາບ, ມິດຕະພາບ, ການຮ່ວມມື ແລະ ການພັດທະນາ, ຫັນການພົວພັນສາກົນເປັນຫຼາຍຮູບຫຼາຍທິດ, ການເຄື່ອນໄຫວພົວພັນຕ່າງປະເທດ ກໍໄດ້ເສີມຂະຫຍາຍບົດບາດຕະລຸມບອນ ປະກອບສ່ວນເຂົ້າໃນການຮັກສາສະຖຽນລະພາບ ສະພາບແວດລ້ອມແຫ່ງສັນຕິພາບ, ສະຖຽນລະພາບ ແລະ ໄຂສະຖານະການໃໝ່ໃນການພັດທະນາໃໝ່ທີ່ບໍ່ເຄີຍມີມາກ່ອນໃຫ້ແກ່ປະເທດຊາດ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ຈະດຳເນີນໄປພາຍໃຕ້ຄຳຂວັນ ພາຍໃຕ້ທຸງໄຊອັນສະຫງ່າລາສີຂອງພັກ, ສຸມທຸກກຳລັງກາຍ, ກຳລັງໃຈ, ປະຕິບັດບັນດາເປົ້າໝາຍພັດທະນາປະເທດຊາດ ຈົນເຖິງປີ 2030 ໃຫ້ສຳເລັດຜົນ, ເປັນເຈົ້າຕົນເອງທາງດ້ານຍຸດທະສາດ, ກົ ກຸ້ມຕົນເອງ, ໝັ້ນໃຈ, ກ້າວຂຶ້ນຢ່າງແຂງແຮງ ໃນສັກກະລາດແຫ່ງການປັບຕົວຂຶ້ນຂອງຊາດ ເພື່ອສັນຕິພາບ, ເອກະລາດ, ປະຊາທິປະໄຕ, ຮັ່ງມີເຂັ້ມແຂງ, ສີວິໄລ ແລະ ຄວາມຜາສຸກ, ກ້າວຂຶ້ນສູ່ລັດທິສັງຄົມນິຍົມຢ່າງໜັກແໜ້ນ. ທ່ານນາງ ຄຳເພົາ ເອິນທະວັນ ເອກອັກຄະລັດຖະທູດລາວປະຈຳຫວຽດນາມ ຊີ້ໃຫ້ເຫັນວ່າ ກອງປະຊຸມໃຫຍ່ຄັ້ງນີ້ແມ່ນຄວາມມຸ່ງຫວັງ ແລະ ຄວາມຕັ້ງໃຈອັນແຮງກ້າຂອງພັກ ແລະ ປະຊາຊົນຫວຽດນາມ, ສະທ້ອນໃຫ້ເຫັນເຖິງວິໄສທັດຍຸດທະສາດໄລຍະຍາວ ເພື່ອພັດທະນາປະເທດຫວຽດນາມໃຫ້ກ້າວຂຶ້ນຢ່າງບໍ່ຢຸດຢັ້ງ. ຂ້າພະເຈົ້າຄິດວ່າກອງປະຊຸມນີ້ແມ່ນກອງປະຊຸມທີ່ຈະສ້າງໂອກາດທີ່ສຳຄັນທາງປະຫວັດສາດຂອງຫວຽດນາມ, ຈັດຂຶ້ນໃນຊ່ວງໄລຍະທີ່ຫວຽດນາມຫາກັບສະເຫຼີມສະຫຼອງ 80 ປີແຫ່ງການສ້າງຕັ້ງປະເທດຊາດຫວຽດນາມ, ເຊິ່ງວ່າມີຜົນສຳເລັດຢ່າງໜ້າປະທັບໃຈ. ຕະຫຼອດໄລຍະ 40 ປີແຫ່ງການປ່ຽນແປງໃໝ່ຂອງຫວຽດນາມ ແມ່ນເຮັດໃຫ້ຫວຽດນາມມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ຊີວິດການເປັນຢູ່ຂອງປະຊາຊົນແມ່ນນັບມື້ນັບດີຂຶ້ນຢ່າງຈະແຈ້ງ. ອີກສຳຄັນອີກອັນໜຶ່ງກໍແມ່ນເສດຖະກິດຂອງຫວຽດນາມໄດ້ຮັບການພັດທະນາຢ່າງໝັ້ນຄົງ, ຕໍ່ເນື່ອງ ແລະ ວ່ອງໄວກ້າວກະໂດດ. ສ່ວນຕົວຂ້າພະເຈົ້າເຫັນວ່າກອງປະຊຸມຄັ້ງນີ້ນີ້ເປັນກອງປະຊຸມທີ່ສຳຄັນທີ່ສຸດ ທີ່ຈະເປັນການຊຸກຍູ້ປຸກລະດົມກຳລັງໃຈໃຫ້ແກ່ປະຊາຊົນຫວຽດນາມເວົ້າລວມ, ເວົ້າສະເພາະກໍແມ່ນບັນດາຂະແໜງການອື່ນໆ ຮ່ວມກັບພັກລັດຖະບານ ໃນການສູ້ຊົນບຸກທະລຸໃນການຈັດຕັ້ງປະຕິບັດບັນດາເປົ້າໝາຍ ຈະປະສົບຜົນສຳເລັດຢ່າງແນ່ນອນ. ໃນໂອກາດນີ້, ທ່ານ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຈຳປາສັກ ໄດ້ຕີລາຄາສູງ ແລະ ອວຍພອນໃຫ້ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ຈົ່ງບັນລຸຕາມຈຸດປະສົງ ແລະ ປະສົບຜົນສຳເລັດຢ່າງຈົບງາມ. ກອງປະຊຸມຊຸດນີ້ເປັນເຫດການທາງການເມືອງທີ່ສຳຄັນ, ສະນັ້ນກໍຂໍອວຍພອນໃຫ້ການດຳເນີນກອງປະຊຸມໃຫຍ່ຄັ້ງນີ້ ຈົ່ງສຳເລັດຜົນຕາມລະດັບຄາດໝາຍ, ສືບຕໍ່ເສີມຂະຫຍາຍສາຍພົວພັນພິເສດລະຫວ່າງອ້າຍນ້ອງຂອງພວກເຮົາ, ໂດຍສະເພາະແມ່ນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ, ການຮ່ວມມືແບບຮອບດ້ານ ຕາມທິດຫຸ້ນສ່ວນຍຸດທະສາດ, ເຊິ່ງສອງພັກສອງລັດ ກໍຄືຜູ້ນຳທີ່ແສນເຄົາລົບຮັກ ແລະ ບັນດາການນຳລຸ້ນທຳອິດທີ່ໄດ້ກໍ່ຕັ້ງສ້າງໄວ້ເປັນມູນມໍລະດົກຕົກທອດໃຫ້ການນຳຮຸ່ນສືບທອດພວກເຮົາຕົກມາໄລຍະໃໝ່ນີ້. ສະຫາຍເລຂາທິການໃຫຍ່ ທອງລຸນ ສີສຸລິດ ຮ່ວມກັບສະຫາຍເລຂາທິການໃຫຍ່ ໂຕເລິມ ກໍໄດ້ເອົາໃຈໃສ່ໃນການປົກປັກຮັກສາໝາກຜົນຂອງການປະຕິວັດ ກໍຄືສາຍພົວພັນພິເສດທີ່ຫາໄດ້ຍາກທີ່ສຸດໃນໂລກ. ນອກຈາກນັ້ນກໍໄດ້ມີການຊີ້ນຳທົ່ວພັກພວກເຮົາ, ໂດຍສະເພາະແມ່ນຄະນະພັກແຕ່ລະຂັ້ນໄດ້ເອົາໃຈໃສ່ທະນຸດຖະໜອມປົກປັກຮັກສາສາຍພົວພັນພິເສດນີ້ຄືກັບແກ້ວຕາຂອງຕົວເອງ. ພ້ອມກັນນັ້ນ ກໍປູກຈິດສຳນຶກໃຫ້ແກ່ຄົນຮຸ່ນໜຸ່ມເຂົ້າໃຈຢ່າງເລິກເຊິ່ງ ເພື່ອພ້ອມກັນເສີມຂະຫຍາຍສາຍພົວພັນດັ່ງກ່າວໃຫ້ເຂົ້າສູ່ຊີວິດຕົວຈິງ. ທ່ານຜູ້ຟັງທີ່ເຄົາລົບ, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ຈະຈັດຂຶ້ນລະຫວ່າງວັນທີ 19 ຫາ 25 ມັງກອນນີ້ ເປັນບາດກ້າວບຸກທະລຸ, ແມ່ນຂີດໝາຍພິເສດທີ່ສຳຄັນໃນເສັ້ນທາງແຫ່ງການພັດທະນາປະເທດຊາດຫວຽດນາມ. ປີ 2030 ຫວຽດນາມຈະກາຍເປັນປະເທດກຳລັງພັດທະນາທີ່ມີອຸດສາຫະກຳທັນສະໄໝ, ມີລາຍຮັບສະເລ່ຍສູງ, ສູ້ຊົນໃຫ້ອັດຕາການເຕີບໂຕຂອງ GDP ນັບແຕ່ປີ 2026 ຫາ 2030 ສະເລ່ຍບັນລຸ 10 ສ່ວນຮ້ອຍຕໍ່ປີຂຶ້ນໄປ. GDP ສະເລ່ຍຕໍ່ຫົວຄົນຮອດປີ 2030 ໃຫ້ບັນລຸປະມານ 8,500 ໂດລາ, ປະກອບສ່ວນເຮັດໃຫ້ປະເທດຊາດຫວຽດນາມມີສັນຕິພາບ, ເອກະລາດ, ປະຊາທິປະໄຕ, ຮັ່ງມີເຂັ້ມແຂງ, ຮຸ່ງເຮືອງສີວິໄລ, ມີວັດທະນະທຳ, ມີຄວາມຜາສຸກ, ກ້າວເດີນໄປຢ່າງໜັກແໜ້ນຂຶ້ນສູ່ລັດທິສັງຄົມນິຍົມ.